ຫາທາງລູກເພິ່ນບໍ່? ບໍ່ ບໍ່ໄດ້ຕິດຕໍ່ເລີຍອ້າຍ. ເພິ່ນສົ່ງເສຍຫຍັງບໍ່ໄດ້ມີເລີຍ? ບໍ່ໄດ້ມີເລີຍ. ບໍ່ໄດ້ຖາມໄດ້ໄຖ່? ມີແຕ່ເຮົາລ້ຽງລູກຜູ້ດຽວເຮົາ ໃຫຍ່ຍ້ອນເຮົາລ້ຽງເອງ. ໃຫຍ່ຍ້ອນໂຕລ້ຽງເອງເລີຍ. ໂດຍ. ຄືເຂົາບໍ່ສົນໃຈເລີຍ? ບໍ່ ບໍ່ໄດ້ສົນໃຈເລີຍ. ໂດຍ ໂດຍ. ໂດຍ. ເວົ້າງ່າຍກໍຄື ຕັ້ງແຕ່ເລີກລາກັນມານີ້ໄດ້ຈັກປີລະ? ປະມານ 5 ປີແລ້ວ. ປະມານ 5 ປີ. ໂດຍ. ອີ່ຫຼ້ານ້ອຍນີ້ຈັກປີໄດ້ຊະຕອນນີ້? 9 ປີ. 9 ປີ. ໂດຍ. ເລີກລາກັນມາຕັ້ງແຕ່ນ້ອງເພິ່ນ 4 ປີ. ໂດຍ. ໂຕລ້ຽງມາຜູ້ດຽວ 5 ປີເລີຍ. ໂດຍ. ແລ້ວບັດນີ້ແຫຼະ ຄືຫຼັກໆນີ້ຄືແບບວ່າ ລາຍໄດ້ນີ້ຄືໂຕຕ້ອງອອກໄປຈາກບ້ານໄປຫາເງິນ. ໂດຍ ໂດຍ. ແຕ່ແລກນ້ອງກໍມາຢູ່ເຮືອນ ຢູ່ເຮືອນແບບໄປຫາຂາຍ ຂາຍໜໍ່ໄມ້ອີ່ຫຍັງຫັ້ນນະ. ບາດນີ້ນ້ອງລະຕັດສິນໃຈແບບມັນຂາຍບໍ່ໄດ້ຫັ້ນນະ ຜູ້ຍິງມັນຫາເງິນຍາກ ກໍເລີຍແບບຝາກນຳແມ່ລ້ຽງລູກ. ໂດຍ. ນ້ອງກໍໄປຫາເງິນ ໄປລະມາລະເຫັນສະພາບແບບນີ້ຍັງຄືເກົ່າ ເຮົາກໍເລີຍເຫຼືອໃຈຕົວເອງ ໄປເບິ່ງໝູ່. ເຫັນສະພາບເຮືອນເຮົານີ້ເນາະ. ເອົາ ໂຕໄປຈັກປີໄດ້ຊະລະ? ເອົາແລ້ວ ປີປາຍ. ແມ່ລາວນະ ແມ່ນະບໍ່ໄດ້ໂສກໄດ້ເສົ້າຫຍັງພີ່ນ້ອງເອີຍ. ດຽວໆ ໃຈເຢັນກ່ອນລະ ໃຈເຢັນກ່ອນ ໂຕນີ້ໃຈເຢັນກ່ອນເດີນ້ອງເດີ. ລຸງຊິຖາມຕໍ່ ດຽວອ້າຍຊິຖາມຕໍ່ວ່າ ລຸງຖາມເຂົາເຈົ້າຢູ່ໃນບ້ານນີ້ວ່າ ແມ່ລາວບໍ່ຄ່ອຍອັນນີ້ປານໃດບໍ່ລະ? ໂດຍ ແມ່ເຮົາແບບ ເຂົາເຈົ້າຮ້ອງວ່າ ຄືສຳລັບນ້ອງ ເຂົາເຈົ້າຮ້ອງວ່າແມ່ເຮົາເປັນບ້າ. ໂດຍ ໂດຍ ໂດຍ. ແຕ່ຄົນອື່ນເຂົາເຈົ້າຮ້ອງແມ່ເຮົາບ້ານະ ແມ່ເຮົາເສຍຈິດ. ເວົ້າງ່າຍວ່າ ສະພາບຈິດບໍ່ດີ. ໂດຍ ລາວເວົ້າແບບບໍ່ເຂົ້າກັນຫັ້ນນະ. ເນາະພີ່ເນາະ ເປີດຄລິບມາກໍ ໂອ້ຍ ພີ່ນ້ອງເອີຍເນາະ ພໍດີວ່າມື້ວານເນາະພີ່ເນາະ ແມ່ຂອງນ້ອງນ້ອຍ ພີ່ນ້ອງເອີຍ ຜູ້ເພິ່ນຢູ່ກັບຍາຍທີ່ວ່າ ຊາວບ້ານວ່າລາວບໍ່ຄ່ອຍເຕັມ ຫຼືວ່າ ປະປູປະປາ ຄິດຢາກມີເລື່ອງມີລາວກັບໃຜກໍມີຫັ້ນແຫຼະພີ່ນ້ອງເນາະ. ເວົ້າງ່າຍກໍຄືທາງແມ່ນ້ອງເພິ່ນມາແຕ່ສະຫວັນນະເຂດ ແຕ່ເພິ່ນມາຮອດຄ່ຳແລ້ວລະ ເພິ່ນໂທມາຫາລຸງມື້ວານນີ້ພີ່ນ້ອງເອີຍ ແຕ່ລຸງກໍບໍ່ມີເວລາເຂົ້າມາ ເພາະວ່າມັນຄ່ຳເນາະພີ່ນ້ອງເນາະ. ແລະມື້ເຊົ້ານີ້ກະບັງເອີນພໍດີວ່າທາງລຸງເຮີມ ແລະ ເບົາໄລ ແລະກະເບົາຕູນ ແລ່ນໄປຂຶ້ນເຮືອນນ້ອງນ້ຳ ກະເລີຍບໍ່ໄດ້ເຂົ້າມາຫານ້ອງເພິ່ນກ່ອນ. ແຕ່ວ່າມື້ນີ້ກະມີເວລາ ກະເລີຍຊວນທີມງານເນາະພີ່ນ້ອງເນາະ ທາງທີມງານສາຍບຸນເຮົານີ້ແຫຼະ ຫ້າຊີວິດພີ່ນ້ອງເອີຍ ມີທາງລຸງເຮີມ ເບົາບຸນວັນປ່າ ເບົາໄລ ແລະກະທາງເບົາຕູນ ແລະກະລຸງໜວດ ພີ່ນ້ອງເນາະ ມາຫ້າຄົນເລີຍມື້ນີ້ ເພາະວ່ານ້ອງເພິ່ນມາແຕ່ສະຫວັນເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ເຮົາກະຢາກມາສຳພາດການເປັນຢູ່ ຫຼືວ່າທີ່ນ້ອງໄປຢູ່ສະຫວັນ ຫຼືວ່າການໄປທຳການທຳງານ ຢາກໄດ້ເງິນໄດ້ທອງມາລ້ຽງລູກລ້ຽງເຕົ້າ ເພື່ອຈຸນເຈືອພໍ່ ພໍ່ບໍ່ມີພີ່ນ້ອງເອີຍ ລືມເລີຍ ແມ່ກັບລູກເນາະພີ່ນ້ອງເນາະ. ຂໍໂທດຂໍອະໄພຫຼາຍໆ ລຸງກໍໄດ້ ນີ້ແຫຼະ ເປີດຄລິບມາຕອນນີ້ກໍຢູ່ນຳກະຕຸບນ້ອຍເພິ່ນ ຫຼືວ່າເພິ່ນພັກເຊົາຢູ່ນີ້ ມາກໍບໍ່ໄດ້ໄປນອນເຮືອນພີ່ເຮືອນນ້ອງ ເພາະວ່າຄືທັງນີ້ທັງນັ້ນກໍທາງອັນວ່າທາງໄອ້ນ້ອງເພິ່ນກໍຢາກໃຫ້ອັນວ່າທາງລຸງເຂົ້າມາຊ່ອຍເນາະພີ່ນ້ອງເນາະ ເພາະວ່າທາງລຸງກໍໄດ້ໂທຫານ້ອງເພິ່ນເທື່ອໜຶ່ງແລ້ວເນາະພີ່ນ້ອງເນາະ ວ່າມື້ໃດອີ່ຫຼ້າຊິມາ ເພິ່ນບອກວ່າວັນສຸກ ເພິ່ນມາຮອດມື້ວານນີ້ຄ່ຳໆເນາະ. ເອົາ ໄດ້ມາແລ້ວພີ່ນ້ອງເອີຍ ມີແຕ່ວ່າລຸງຊິເຂົ້າໄປຢ້ຽມໄປຢາມ ຖາມໄຖ່ນ້ອງກ່ອນ. ໂອ້ຍ ພີ່ນ້ອງເອີຍ ເຂົ້າມາແລ້ວມີແຕ່ນ້ຳຫູນ້ຳຕາພີ່ນ້ອງ. ໂອ້ຍ ໄຫ້ບໍ່ຢຸດບໍ່ຢ່ອນ ຈັກຊິຫາຍໃຈຫາຍຄໍທົ່ວທ້ອງຢູ່ບໍ່ນີ້ພີ່ນ້ອງເອີຍ. ໜ້າເຫັນໃຈ ໜ້າເຫັນອົກເຫັນໃຈ. ຖ້າເບິ່ງນຳຄລິບບ່າວບຸນເນາະພີ່ນ້ອງເນາະ ລຸງກໍໃຫ້ບ່າວບຸນເພິ່ນຈັດການກ່ອນ ເພິ່ນມາກ່ອນ ຮອດກ່ອນ ເພາະວ່າລຸງແວະຫາທາງອີ່ຫຼ້າໄຊເພິ່ນເນາະພີ່ນ້ອງເນາະ. ເອົາ ຈັ່ງໃດລຸງກໍຕ້ອງກາບສະບາຍດີເດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກໍຕ່າງປະເທດ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມພີ່ນ້ອງເອີຍ. ມາພົບມາພໍ້ກັນຊ່ວງຄ່ຳໆແລງໆແດ່ ແຕ່ວ່າມື້ນີ້ກໍຊິໄຕ່ໂຄມເຂົ້າໄປຫາເລີຍເດ້ພີ່ນ້ອງ ເພາະວ່າເຮົາກໍຢາກໃຫ້ຜູ້ໃຫຍ່ໃຈດີ ຫຼືວ່າໃຫ້ FC ຊ່ອຍພິຈາລະນາເນາະພີ່ນ້ອງ ເພາະວ່າຄຸຍກັບອີ່ຫຼ້ານ້ອຍເພິ່ນນະ ເພິ່ນບໍ່ຢາກເວົ້ານຳ ແຕ່ແມ່ເພິ່ນມາຮຽບຮ້ອຍແລ້ວພີ່ນ້ອງເອີຍ. ພິຈາລະນາເບິ່ງຄັກໆພີ່ນ້ອງເນາະ ເພາະວ່າອັນນີ້ນີ້ຈົນສຸດ ຫຼືວ່າທຸກສຸດແລ້ວທີ່ເຮົາເຄີຍພໍ້ມາ ໂດຍທີ່ແບບວ່າແມ່ຍິງຄົນໜຶ່ງຖືກຜົວປະຜົວຖິ້ມ ຜົວບໍ່ດີ ລາວວ່າ ລາວຄຸຍກັບລຸງເນາະ ໄປໄດ້ຜົວທາງອື່ນທາງໄກ ໄປໄດ້ຜົວຢູ່ປູ້ນພີ່ນ້ອງເອີຍ ບ້ານທ່າດ່ານ ໄປແລ້ວບັດໄປຢູ່ນຳລູກນຳຜົວ ໄປຢູ່ບັດຜົວຕິດເຫຼົ້າເມົາສຸລາ ເມົາມາແລ້ວເຕະຕີລູກເມຍ ບໍ່ເຮັດບໍ່ທຳ ແລ້ວກໍຮ້າຍ ຢູ່ກັນບໍ່ໄດ້ກໍເລີຍເລີກລາກັນວ່າຊັ້ນວ່າ. ເອົາ ພີ່ນ້ອງເອີຍ ນີ້ກະພິຈາລະນາເບິ່ງນຳກັນເດີພີ່ນ້ອງເດີ. ນ້ອງເພິ່ນກະດູຕົນຊາດ ເຮົາກໍໄດ້ຢູ່ກັບແມ່ກັບລູກສາວ ສາມຊີວິດພີ່ນ້ອງເນາະ ຢູ່ເຮືອນຫຼັງນ້ອຍໆ ໂຊລາເຊວຫຼັງຕ່ຳໆ ອັນນ້ອຍໆ ຄືເກົ່າຄືເດີມຫັ້ນແຫຼະພີ່ນ້ອງເອີຍ. ໄປພີ່ນ້ອງເອີຍ ມີແຕ່ວ່າຊິເຂົ້າໄປຢ້ຽມໄປຢາມທາງນ້ອງເພິ່ນກ່ອນ ບໍ່ຮູ້ວ່າເພິ່ນຊື່ຫຍັງ. ໂດຍ ເອົ້າ ສະບາຍດີເດີບ່າວໄລເດີ. ພາບກໍຊິບໍ່ງາມປານໃດພີ່ນ້ອງເນາະ. ນີ້ແຫຼະເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງເອີຍ ມີເຮືອນກະເຮືອນຫຼັງນ້ອຍໆ ພີ່ນ້ອງເນາະ. ຍັງດີແຫຼະລາວບໍ່ໄດ້ລ້ຽງໝາຂີ້ເຮືອນນຳແດ່ ຄັນລ້ຽງໝາຂີ້ເຮືອນນີ້ ໂອ້ຍ ແຮງອຸກແຮງອັ່ງແລ້ວນີ້ເນາະ. ໂທ້ ຍາມແລງໆມາລົມເຢັນວອຍໆເລີຍ. ພຸ້ນທາງອີ່ແມ່ ໂດຍ ບ້ານສວນ ບ້ານສວນ ສະບາຍດີເດີແມ່ເດີ. ຈຳເຮົາໄດ້ຢູ່ບໍ່? ຈຳໄດ້ຢູ່ບໍ່? ຈຳໄດ້ຢູ່ບໍ່? ຈຳໄດ້. ຖາມລາວຢູ່ນາງ ລາວຈື່ເຮົາໄດ້ບໍ່? ເຈົ້າຈື່ລາວຢູ່ບໍ່? ລາວຖາມເດ້. ຈື່ຢູ່ເນາະ? ຈື່ຢູ່ບໍ່? ເອີ ຈື່ຢູ່. ໂດຍ ໂດຍ ເອົາ ສະບາຍດີເດີຫຼ້າເດີ. ເອົາ ສະບາຍດີລູກຫຼ້າ ສະບາຍດີ. ໂອ້ ເວົ້າດັງໆແດ່ ສະບາຍດີ. ເພິ່ນຢາກຢ້ານ. ໂດຍ ເອົາ ຖາມຊື່ສຽງລຽງນາມທາງອີ່ຫຼ້ານ້ອງເພິ່ນກ່ອນພີ່ນ້ອງເອີຍ. ດຽວຂໍອະນຸຍາດປັບກ້ອງກ່ອນ. ພີ່ນ້ອງເອີຍ ໂອ້ຍ ທີມງານ ລູກຫຼ້າໄຫ້ບໍ່ນາງ? ໄຫ້ນຳແມ່ບໍ່ຫຼອຍ? ໂດຍ. ເອົາ ໜີບໄມ້ໃສ່ໂລດລູກຫຼ້າ ໜີບໃສ່ອັນນີ້ ໜີບເປັນຢູ່ບໍ່ລະ? ໜີບໃສ່ໂລດ. ມັນຕົວໃດ? ເອີ ໜີບໃສ່ໂລດ ໜີບໃສ່ໂລດ ນັ້ນແຫຼະ. ເອີ ໜີບ ງັດ ຕົວໜີບເອົາ ເອົາຕົວງັດຂຶ້ນມືຕົວນັ້ນ ໜີບ ເອີ ບີບເອົາ ບີບເອົາ. ເອີ ນັ້ນແຫຼະ ນັ້ນແຫຼະ ນັ້ນແຫຼະ. ເອີ ໂດຍ ໂດຍ ເອົາ ຄຸຍກັນແບບທຳມະດາ ທຳມະດາເລີຍລູກຫຼ້າ. ໂດຍ. ທາງລຸງຂໍອະນຸຍາດຖາມແດ່ ທາງນ້ອງຊື່ຫຍັງ? ນາງຄຳ. ຊື່ຄຳເນາະ. ໂດຍ. ເອີ ຂໍອະນຸຍາດ ຄຳໄປເຮັດງານຢູ່ສະຫວັນນະເຂດ. ໂດຍ. ໄປທຳມາຫາກິນ. ໂດຍ. ເພື່ອວ່າລ້ຽງລູກລ້ຽງເຕົ້າ. ເພື່ອລ້ຽງລູກກັບແມ່. ໂດຍ. ເສົາຫຼັກ ຫຼັກໆນີ້ຄືໂຕເນາະ ແມ່ນບໍ່? ແລ້ວກໍ ເສົາຫຼັກນີ້ຄືໂຕເນາະ. ໂດຍ. ຄົນຫາເງິນ ສົ່ງເສຍ ຊື້ເຂົ້າຊື້ນ້ຳໃຫ້ລູກໃຫ້ແມ່ກິນ. ໂດຍ. ເອີ ດຽວອ້າຍຂໍອະນຸຍາດຖາມມັນເລື່ອງອະດີດຂອງພໍ່ນ້ອງນີ້ນະ ອະດີດຂອງຜົວໂຕຫັ້ນແຫຼະ. ໂດຍ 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 ຖາມ ວ່າເພິ່ນ ປັດຈຸບັນເພິ່ນຕິດຕໍ່ມາຫາທາງລູກເພິ່ນບໍ່? ບໍ່ ບໍ່ໄດ້ຕິດຕໍ່ເລີຍອ້າຍ. ເພິ່ນສົ່ງເສຍຫຍັງບໍ່ໄດ້ມີເລີຍ? ບໍ່ໄດ້ມີເລີຍ. ບໍ່ໄດ້ຖາມໄດ້ໄຖ່. ມີແຕ່ເຮົາລ້ຽງລູກຜູ້ດຽວເຮົາ ໃຫຍ່ຍ້ອນເຮົາລ້ຽງເອງ. ເອີ ໃຫຍ່ຍ້ອນໂຕລ້ຽງເອງເລີຍ. ໂດຍ. ຄືເຂົາບໍ່ສົນໃຈເລີຍ? ບໍ່ ບໍ່ໄດ້ສົນໃຈເລີຍ. ໂດຍ ໂດຍ. ໂດຍ. ເວົ້າງ່າຍກໍຄື ຕັ້ງແຕ່ເລີກລາກັນມານີ້ໄດ້ຈັກປີລະ? ປະມານ 5 ປີແລ້ວ. ປະມານ 5 ປີ. ໂດຍ. ອີ່ຫຼ້ານ້ອຍນີ້ຈັກປີແລ້ວຊະຕອນນີ້? 9 ປີ. 9 ປີ. ໂດຍ. ເລີກລາກັນມາຕັ້ງແຕ່ນ້ອງເພິ່ນ 4 ປີ. ໂດຍ. ໂຕລ້ຽງມາຜູ້ດຽວ 5 ປີເລີຍ. ໂດຍ. ເອີ ແລ້ວບັດນີ້ແຫຼະ ຄືຫຼັກໆນີ້ຄືແບບວ່າ ລາຍໄດ້ນີ້ຄືໂຕຕ້ອງອອກໄປຈາກບ້ານໄປຫາເງິນ. ໂດຍ ໂດຍ. ແຕ່ແລກນ້ອງກໍມາຢູ່ເຮືອນ ຢູ່ເຮືອນແບບໄປຫາຂາຍ ຂາຍໜໍ່ໄມ້ອີ່ຫຍັງຫັ້ນນະ. ບາດນີ້ນ້ອງລະຕັດສິນໃຈແບບມັນຂາຍບໍ່ໄດ້ຫັ້ນນະ ຜູ້ຍິງມັນຫາເງິນຍາກ ກໍເລີຍແບບຝາກນຳແມ່ລ້ຽງລູກ. ໂດຍ. ນ້ອງກໍໄປຫາເງິນ. ໂດຍ. ເຮີ້ຍ ມື້ນັ້ນອີ່ແມ່ລາວເວົ້າວ່າ ມື້ທີ່ວ່າໂຕໄປເອົາອອກຈາກນີ້ນະ ລາວວ່າໂຕບໍ່ໄດ້ບອກລາວ. ໂດຍ ລາວບອກວ່າ ບໍ່ໄດ້ບອກ. ສາເຫດເປັນຫຍັງລະ ຄືບໍ່ບອກແມ່ວ່ານະ? ບໍ່ແມ່ນ ໝາຍຄວາມໝາຍແບບນັ້ນ ແມ່ໄປຢູ່ເຮືອນເອື້ອຍ ລາວໄປຫຼິ້ນ. ໂດຍ ໂດຍ. ໂດຍ. ນຶກວ່າແບບວ່າ ເຮີ້ຍ ແບບທົນບໍ່ໄດ້ແລ້ວ ແບບວ່າຢາກ ໂດຍ. ຢາກໃຫ້ລູກນີ້ຢູ່ກັບແມ່ແຫຼະ ເຮົາໄປໂດຍທີ່ແບບໄປຕາຍລາບໜ້າເອົາເລີຍ. ໂດຍ. ຕອນນັ້ນໂຕຮູ້ຈັກຄົນຢູ່ບໍ່ ຢູ່ສະຫວັນນີ້ຫຍັງຊີ້ນັ້ນລະ? ບໍ່ຮູ້ຈັກໃຜ. ເອົ້າ ໂຕໄປແບບໃດຊະ? ໂຕໄປ ໄປຫາ ຍ່າງຫາງານເລີຍນີ້ບໍ່? ໂດຍ ກັບມີເອື້ອຍ ມີເອື້ອຍຢູ່ຫັ້ນ. ອໍ ມີ ຮູ້ຈັກອ້າຍເຂົາໂລດ. ໂດຍ ໂດຍ. ມີເອື້ອຍເຮົາຢູ່ຫັ້ນ. ໂດຍ ໂດຍ. ບອກວ່າ ເອີ ຖາມວ່າເຈົ້າຊິໄປເຮັດງານບໍ່? ໂດຍ ໄປເຮັດ ເຮົາລະວ່າແນວນີ້. ໂດຍ ໂດຍ. ໂດຍ. ເອີ ແລ້ວກໍໄດ້ໄປເນາະ ຕັດສິນໃຈໄປ. ໂດຍ ໄປແລ້ວມາແລ້ວເຫັນສະພາບແບບນີ້ຍັງຄືເກົ່າ ເຮົາກໍເລີຍເຫຼືອໃຈຕົວເອງ ໄປເບິ່ງໝູ່. ເອີ ເຫັນສະພາບເຮືອນເຮົານີ້ເນາະ. ເອົາ ໂຕໄປຈັກປີແລ້ວຊະລະ? ເອົາແລ້ວ ປີປາຍ ປີປາຍ. ແມ່ລາວນະ ແມ່ນະບໍ່ໄດ້ໂສກໄດ້ເສົ້າຫຍັງພີ່ນ້ອງເອີຍ. ດຽວໆ ໃຈເຢັນກ່ອນລະ ໃຈເຢັນກ່ອນ ໂຕນີ້ໃຈເຢັນກ່ອນເດີນ້ອງເດີ. ລຸງຊິຖາມຕໍ່ ດຽວອ້າຍຊິຖາມຕໍ່ວ່າ ລຸງຖາມເຂົາເຈົ້າຢູ່ໃນບ້ານນີ້ວ່າ ແມ່ລາວບໍ່ຄ່ອຍອັນນີ້ປານໃດບໍ່ລະ? ໂດຍ ແມ່ເຮົາແບບ ເຂົາເຈົ້າຮ້ອງວ່າ ຄືສຳລັບນ້ອງ ເຂົາເຈົ້າຮ້ອງວ່າແມ່ເຮົາເປັນບ້າ. ໂດຍ ໂດຍ ໂດຍ. ແຕ່ຄົນອື່ນເຂົາເຈົ້າຮ້ອງແມ່ເຮົາບ້ານະ ແມ່ເຮົາເສຍຈິດ. ເວົ້າງ່າຍວ່າ ສະພາບຈິດບໍ່ດີ. ໂດຍ ລາວເວົ້າແບບບໍ່ເຂົ້າກັນຫັ້ນນະ. ເວົ້າງ່າຍໆກໍຄື ເວົ້າງ່າຍວ່າຄືເພິ່ນຄິດເອງເພິ່ນ ທຳເອງເພິ່ນ. ໂດຍ. ແລະຄົນອື່ນວ່າລາວນີ້ ໂດຍ ເປັນບ້າ. ໂດຍ. ບໍ່ຟັງໃຜ. ໂດຍ. ບໍ່ມີເຫດຜົນ. ໂດຍ. ແມ່ລາວກໍເສຍ ແມ່ເຖົ້າເຮົາກໍເສຍ ແມ່ເຮົາກໍມາຢູ່ນີ້ ຕະກີ້ໄປຢູ່ ແບບໃດ ແບບໃດ ດຽວຟັງກ່ອນ ຟັງກ່ອນ ແມ່ໂຕ ອັນນີ້ນີ້ເປັນແມ່ໂຕແທ້ໆບໍ່? ແມ່ເຮົາແທ້. ໂອ້ ໂດຍ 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 ກໍຄືເວົ້າງ່າຍໆ ກໍຄື ຄືໂຕໄປເຮັດວຽກນະ ໄດ້ເດືອນໜຶ່ງ ລຸງຂໍຢາກຖາມເລື່ອງເງິນລ່ຳເງິນເດືອນ ຢ່າຖືກັນເດີນ້ອງເດີ. ໂດຍ. ເດືອນໜຶ່ງໄດ້ອີ່ຫຼ້າໄດ້ເທົ່າໃດລູກ? ກະເງິນເດືອນກະ 1,500,000 ເດ້ ກະໄດ້ເທົ່າໃດ? ອໍ ເງິນເດືອນໄດ້ 1,500,000. ໂດຍ. ເດືອນໜຶ່ງໄດ້ 1,500,000 ເນາະ. ໂດຍ. ແລະອີ່ຫຼ້າເກັບສົ່ງທາງບ້ານນີ້ເດືອນໜຶ່ງໄດ້ເທົ່າໃດນ້ອງ? ບາງເທື່ອນ້ອງກໍເອົາໃຫ້ 1,000,000. 1,000,000. ຊື້ເກົ່າ ໂດຍ. ອໍ ເອົາຝາກມາ ຝາກມາແຕ່ສະຫວັນມາ ບັນຊີຄົນຢູ່ເຊໂປນນີ້. ໂດຍ ເຮົາຝາກນຳລົດ. ອໍ ຝາກນຳລົດເລີຍ. ໂດຍ. ເອົາ ໂຕຄືເຊື່ອໃຈເຂົາເຈົ້າເຮີ້ຍ ລູກຫຼານ ແບບວ່າຄືແບບ ຝາກມາອີ່ຫຍັງຊີ້ນະ ລົດທີ່ໂຕນັ່ງໂດຍສານນີ້ບໍ່ ຫຼືວ່າແນວໃດລູກ? ໂດຍ ລົດໂດຍສານຫັ້ນແຫຼະ. ອໍ ຝາກໃນລົດໂດຍສານມາ. ໂດຍ. ຄືອີ່ຫຼ້າບໍ່ມີບັນຊີເນາະ ພີ່ນ້ອງ ໂດຍ ໂຕບໍ່ມີບັນຊີ. ບໍ່ມີ. ຄືແບບເຮົາຊິຝາກແບບໃນບັນຊີ ຫຼືວ່າຜ່ານແບບແອັບ ຫຼືວ່າຜ່ານທະນາຄານຫຍັງຊີ້ ບໍ່ມີ. ໂດຍ. ຕ້ອງຫອບເງິນໃສ່ຖົງຢາງໄປຍື່ນໃສ່ມືເພິ່ນ. ໂດຍ. ອ້າຍ ເຮົາຝາກເມືອໃຫ້ແມ່ເຮົາແດ່. ໂດຍ. ບ້ານນັ້ນບ້ານນີ້. ໂດຍ. ແລ້ວກໍເສຍຄ່າຝາກ. ໂດຍ. ໂອ້ ກໍແບບວ່າເຮົາຕ້ອງໄດ້ເສຍຄ່າຝາກໃຫ້ເພິ່ນບໍ່ລູກຫຼ້າ ແບບວ່າໃນ ໂດຍ ເສຍ. ເທົ່າໃດເນາະ? ເຂົາເຈົ້າເອົາ 50,000. ສົມມຸດວ່າ 1,000,000 ເພິ່ນເອົາ 50. ໂດຍ. ເຮົາກໍຕ້ອງເວົ້າງ່າຍວ່າ ຄ່າໃຫ້ເພິ່ນແລ່ນເຂົ້າມາບ້ານ ຫຼືວ່າແນວໃດ ຫຼືວ່າເຮົາຕ້ອງແລ່ນອອກໄປເອົາຢູ່ພຸ້ນ? ໂດຍ ຂ້ອຍກໍບອກ ອ້າຍ ຂ້ອຍໄປເອົາ. ໂດຍ. ອ້າຍໄປເອົາຢູ່ເຮືອນຜູ້ນີ້ຜູ້ນີ້. ໂດຍ. ເພິ່ນຊື້ນັ້ນຊື້ນີ້ເນາະ. ໂດຍ. ແລ້ວກໍອ້າຍເຈົ້າກໍແລ່ນອອກໄປ. ໂດຍ. ແລ້ວກໍຊື້ເຂົ້າມາໃຫ້ທາງ ໂດຍ ນ້ອງນ້ອຍກັບແມ່. ໂດຍ. ໂດຍ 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 ດຽວລຸງຂໍອະນຸຍາດຖາມ ຄືຄ່ຳມືດຊີ້ນີ້ ນ້ອງບໍ່ທັນໄດ້ອາບນ້ຳບໍ່ນີ້? ຍັງ. ເອົາ ອີ່ຫຼ້າໄປອາບນ້ຳໃສຊັ້ນນະ? ໄປອາບນ້ຳຢູ່ຫ້ວຍ. ໄກບໍ່ຈາກນີ້ໄປ? ກໍໄກເຕີບຢູ່. ໄກເຕີບ. ໂດຍ. ຄືນ້ອງນ້ອຍນີ້ກໍໄປອາບນຳກັນຢູ່ພຸ້ນ. ໂດຍ. ຄືແບບຊີ້ນີ້ ແບບຄືຊຸມລຸງມາຖ່າຍ ມັນມາຄ່ຳຊີ້ນະລູກ ແລ້ວ ກະໄປກໍໄດ້ ແຕ່ຖືໂຄມໄປ. ອໍ ຕ້ອງຖືໂຄມໄປ. ໂດຍ ເອົາໂຄມໄປນຳໄດ້. ໂດຍ ຕອນແລກລຸງວ່າຊິໃຫ້ອີ່ຫຼ້ານະພາໄປເບິ່ງວ່າໝ່ອງອາບນ້ຳອາບໃນມັນໄກປານໃດ ຄືນ້ອງນ້ອຍເວລາຢູ່ກັບແມ່ໂຕເນາະ ກັບແມ່ເຖົ້ານີ້ ເວລາແບບວ່ານ້ອງເພິ່ນໄປອາບນ້ຳອາບໃນມັນລຳບາກສ່ຳໃດຫັ້ນນະພີ່ນ້ອງ ແຕ່ວ່າມື້ນີ້ມັນຄ່ຳແລ້ວ ລຸງກໍເລີຍແບບວ່າມັນບໍ່ສະດວກຫັ້ນແຫຼະ ມີແຕ່ວ່າມື້ອື່ນເນາະ ໂດຍ ອື່ນນີ້ຈະພາໄປເບິ່ງໝ່ອງອາບນ້ຳອາບໃນ ເພາະວ່ານ້ອງເພິ່ນກະຢູ່ໃນສວນ ຫຼັງສວນໄມ້ບິກ ພີ່ນ້ອງເອີຍ ທາງຫຼັງນີ້ມັນເປັນໄມ້ບິກ ໄມ້ບິກອັນນີ້ກະບໍ່ແມ່ນຂອງໂຕແມ່ນບໍ່ລະ? ໂດຍ ບໍ່ແມ່ນ. ບໍ່ແມ່ນເນາະ ບໍ່ມີຫຍັງເລີຍ ບໍ່ມີຫຍັງເລີຍ. ໂດຍ. ລຸງຂໍອະນຸຍາດຖາມ ດິນນີ້ເປັນຂອງໃຜສະຫຼຸບ? ຂອງເຮົາໄດ້ແຕ່ດິນ. ມີແຕ່ດິນນີ້ເນາະ. ໂດຍ. ສົມມຸດວ່າຄືຜູ້ໃຫຍ່ເພິ່ນຢາກຊົດຢາກຊ່ອຍເລື່ອງເຮືອນເລື່ອງຊານນີ້ ດິນເຮົາບໍ່ໄດ້ຊື້ແມ່ນບໍ່ລະ? ໂດຍ. ບໍ່ຊື້ເນາະ ຊື້ແຕ່ໄມ້ແຕ່ຕອກ. ໂດຍ. ເອົາ ຊື້ແຕ່ອຸປະກອນ ໂດຍ ກ່ຽວກັບເຮັດບ້ານເຮັດຊ່ອງ. ໂດຍ. ຄືແບບວ່າ ຄືລູກຍັງນ້ອຍໆ ຊິແບບວ່າ ອ້າຍຂໍຢາກຖາມ ໂຕຕັດສິນໃຈອອກຈາກບ້ານນີ້ ລຳບາກໃຈຢູ່ບໍ່ນາງ? ລຳບາກ. ລຳບາກໃຈແບບວ່າຕົງທີ່ວ່າເຮົາຢ້ານລູກເຮົາ ໂດຍ. ເຈັບເປັນເອັນອຸ່ນມາ. ໂດຍ. ແມ່ກໍແມ່ແບບນີ້ເນາະ. ໂດຍ ແມ່ແບບຄົນແບບບໍ່ເຕັມຫັ້ນນະ. ໂດຍ ໂດຍ. ເວົ້າງ່າຍກໍຄືເວົ້າງ່າຍ ແມ່ລາວ ຂໍໂທດນຳພີ່ນ້ອງເອີຍ ໂດຍ ແມ່ລາວສະຕິບໍ່ຄ່ອຍດີ. ໂດຍ. ຄຸ້ມດີຄຸ້ມຮ້າຍ ພີ່ນ້ອງເອີຍ ເວົ້າງ່າຍຊະ ເວົ້າງ່າຍກໍຄືແບບວ່າລາວຄືລູກເສຍໃຈແລ້ວກໍຫົວຊີ້ນະ ພີ່ນ້ອງ ແບບວ່າ ໂດຍ. ຄືລາວ ບໍ່ຮູ້ວ່າຮູ້ສຶກຂອງລູກເປັນແນວໃດຫັ້ນນະ ໂດຍ ແມ່ເຮົາຫັ້ນນະ ໂດຍ ລາວບໍ່ຮູ້. ຄືອີ່ຫຼ້ານອນມາກໍນອນຢູ່ນີ້ເນາະລູກເນາະ. ໂດຍ. ມານອນຢູ່ນີ້. ໂດຍ ນອນຢູ່ນີ້ແຫຼະ. ບໍ່ໄດ້ໄປນອນເຮືອນພີ່ເຮືອນນ້ອງເນາະ. ບໍ່ໄດ້ໄປນອນ. ຈາກທີ່ວ່າຕະກີ້ໂຕໄປຢູ່ຫຼັງນີ້ບໍ່ ຫຼືວ່າຢູ່ຫຼັງໂຕນັ້ນ? ຫຼັງໂຕນັ້ນເນາະ ຫຼັງໂຕຮ້າງໆນະເນາະ. ໂດຍ. ໂອ້ ຢູ່ຫຼັງນັ້ນເນາະ. ໂດຍ. ເອົ້າ ກໍນຶກວ່າກະປອມກາ ພີ່ນ້ອງເອີຍ ມາງ່ອຍອັນວ່າ ອັນນີ້ຢູ່ ຄໍຕົກເຕະເຊະຢູ່ເນາະ. ທີ່ໄໜໄດ້ ໂອ້ຍ ແມ່ນຜູ້ສາວສ່ຳນ້ອຍ. ເອົາໆ ບໍ່ແມ່ນຫຍັງນະພີ່ນ້ອງເອີຍ ກໍລຸງຊິບໍ່ຢາກໃຫ້ນ້ອງເພິ່ນນີ້ ນ້ອງເພິ່ນເວົ້າເລັກໆນ້ອຍໆ ສະກິດເດັກນ້ອຍ ເພິ່ນໄຫ້ ໄຫ້ມາຕັ້ງແຕ່ຄລິບບ່າວບຸນ ລຸງໜວດ ບ່າວໄລ ພີ່ນ້ອງ ຈັກຄົນແຫຼະ ເຮົາຢ້ານໂຕຫາຍໃຈບໍ່ທົ່ວທ້ອງ ລອຍເອີຍ. ມັນຄວາມຮູ້ສຶກເຮົາເປັນຫຍັງແບບວ່ານ້ຳຕາຈຶ່ງໄຫຼເນາະ? ຮູ້ສຶກຂອງນ້ອງນະ ໂດຍ ເບິ່ງເຮືອນນ້ອງແບບນີ້ ໂດຍ ໂດຍ ເບິ່ງສະພາບແບບນີ້ ກໍເລີຍແບບ ມັນຕ່ຳໃຈ ມັນຕ່ຳໃຈເຮົາ ໂດຍ ມັນເບິ່ງໝູ່ບັດ ພໍຢູ່ພໍກິນ ໂດຍ ພໍຢູ່ພໍກິນ ແລະໂດຍສະເພາະ ເບິ່ງເຮືອນເຮົາ ໂດຍ ເອົາ ພີ່ນ້ອງ ເລື່ອງໜຶ່ງ ນ້ອງນີ້ ນ້ອງນ້ອຍໃຈຕົງທີ່ແບບວ່າ ນ້ອງແບບວ່າໄປເຮັດວຽກມາ ຕອນທີ່ນັ້ນກໍຢູ່ວ່າຢູ່ຫຼັງນ້ອຍແລ້ວ ເວົ້າງ່າຍໆຊະ ຕອນນັ້ນ ອັນນີ້ຫຼັງໃໝ່ໂຕ ຊັ້ນບໍ່ທັນໄດ້ເຫັນແມ່ນບໍ່ນາງ? ຫາແຕ່ມາເຫັນນີ້ແມ່ນບໍ່? ຫາແຕ່ມາເຫັນນີ້ເນາະ. ໂດຍ ຕອນໂຕໄປຕອນນັ້ນນະ ໂຕຢູ່ຫຼັງນັ້ນ ຢູ່ຫຼັງນັ້ນ ຫຼັງນັ້ນວ່າໜັກແລ້ວ ໜັກແລ້ວ ມາຢູ່ຫຼັງນີ້ແຮ່ງໜັກກວ່າ ແຮ່ງໜັກກວ່າເກົ່າ ເພາະວ່າຝົນຕົກນີ້ມານີ້ ເພາະວ່າມັນບໍ່ໄດ້ມີຫຍັງເດ້ພີ່ນ້ອງເອີຍ ມັນຄືແບບວ່ານ້ຳມັນເທິງນູນເນາະ ບາງເທື່ອມັນໄຫຼມາແຮງໆນີ້ ອັນທີ່ແມ່ລາວກັ້ນໄວ້ນັ້ນ ແບບນັ້ນມັນບໍ່ຢູ່ພີ່ນ້ອງເອີຍ ມີແຕ່ວ່າ ອັນນີ້ຄືໜ້າເຫັນໃຈນ້ອງເພິ່ນພີ່ນ້ອງເອີຍ ແລ້ວກະທຸກອີ່ຫຼີ ລຸງນີ້ສັງເກດແລ້ວກະຖາມຄັກແນ່ ຖາມຄົນລອບຂ້າງເບິດ ຖາມວ່າເຮືອນຫຼັງນີ້ນີ້ແມ່ນເຮືອນໃຜ ແນວໃດ ເພາະວ່າລຸງເຄີຍຄຸຍກັບນ້ອງເພິ່ນແລ້ວ ເພາະວ່າເພິ່ນເຮັດວຽກຢູ່ສະຫວັນ ຕອນນັ້ນລຸງກໍໄດ້ຖາມນ້ອງເພິ່ນວ່າເພິ່ນຢູ່ສະຫວັນນະເຂດ ແຕ່ເພິ່ນຊິມາວັນສຸກພີ່ນ້ອງເອີຍ ມື້ນີ້ກໍເປັນວັນສຸກພໍດີເລີຍ ລຸງກໍເລີຍເຂົ້າມາ ບໍ່ແມ່ນວັນເສົານັ້ນລະເນາະ ມື້ນີ້ເນາະ. ໂດຍ ມື້ນີ້ເປັນວັນເສົາ ມື້ວານນີ້ວັນສຸກ ຢ້ານວ່ານ້ອງເພິ່ນມາຄ່ຳ ລຸງກໍບໍ່ໄດ້ຄິດວ່າ ໂດຍ ເພິ່ນມາກ່ອນໜ້ານີ້ ຄັນຮູ້ວ່າມາກ່ອນໜ້ານີ້ ລຸງກໍເຂົ້າມາແລ້ວຫຼາຍ ແຕ່ວ່າ ໂດຍ ທັງນີ້ທັງນັ້ນເຮົາກໍບໍ່ຮູ້ພີ່ນ້ອງເອີຍ ນ້ອງກໍມາມື້ວັນພະຫັດເດ້. ອໍ ໂດຍ ໂດຍ ເອົາ ມີແຕ່ວ່າທັງນີ້ທັງນັ້ນກໍມີແຕ່ວ່າ ອັນນີ້ນີ້ ມາ ກຳລັງໜຶ້ງເຂົ້າບໍ່ນັ້ນນະແມ່? ແມ່ນຫຍັງ ອີ່ຫຼ້າໄປສອນກຸ້ງບໍ່ລູກ? ໃຜສອນກຸ້ງ ເຈົ້າບໍ່ ຫຼືວ່າແມ່? ແມ່ໂຕ. ໂດຍ ອັນນີ້ດຸເນາະນີ້ເນາະ. ໂດຍ ດຸ ເຖິງຊິບ້າກໍບ້າດຸນະພີ່ນ້ອງ. ໂດຍ ແຕ່ວ່າລາວບໍ່ໄດ້ບ້າເດີພີ່ນ້ອງ. ໂດຍ ເດີ ຂໍອະນຸຍາດເວົ້າຂໍໂທດນຳ ຄື ໂດຍ ແມ່ລາວ ຄວາມຄິດຄວາມອ່ານຂອງລາວນະມັນຫາຍໄປ. ໂດຍ ແລ້ວກໍນີ້ແຫຼະ ໂດຍ ຄວາມຮູ້ສຶກລາວ ໂດຍ ລາວ ໂດຍ ລາວບໍ່ມີຄວາມຮູ້ສຶກວ່າເສຍໃຈ. ໂດຍ ຫຼືວ່າຜິດຫວັງ ຫຼືວ່າແນວໃດຕາມແຕ່ ບາງຄັ້ງບາງຄາວນະ ບາງເທື່ອລາວຄິດໄດ້ກໍມີເນາະນາງເນາະ. ໂດຍ ຢາກຮ້າຍໂກດ ຄິດບໍ່ຄືຄົນອື່ນ. ໂດຍ ມັນກໍມີ ເວົ້າງ່າຍກໍຄືເຮົາເຂົ້າໃຈຕົວນີ້ກໍໄດ້ພີ່ນ້ອງເອີຍ ແຕ່ທັງນີ້ທັງນັ້ນກໍຄື ຕອນທີ່ໄປຕອນນັ້ນນະເນາະ ໂຕ ໂດຍ ແລ້ວກໍແມ່ໂຕ ແລ້ວກໍທັງລູກໂຕນີ້ຢູ່ເຮືອນຫຼັງນັ້ນ. ໂດຍ ດຽວມື້ອື່ນຊິຖ່າຍເບິ່ງພີ່ນ້ອງເອີຍ ເຮືອນເກົ່າຂອງນ້ອງເພິ່ນ ຕອນນີ້ນະ ກໍນຶກວ່າຕໍໄມ້ບິກໄຟໄໝ້ພີ່ນ້ອງ ເພາະມັນດຳເບິດເລີຍເຮືອນຫຼັງນັ້ນນະ. ບໍ່ແມ່ນໄຟໄໝ້ຊ້ຳບໍ່ຈັກບໍ່ລອຍນັ້ນນະ ມ້າງບໍ່ ຫຼືວ່າໄຟໄໝ້? ໃຊ່ ຫຼັງນັ້ນນະ ມ້າງອອກມາຊື່ບໍ່? ໂດຍ ມັນຮົ່ວ ມັນຮົ່ວ. ໂດຍ ມັນຮົ່ວກໍເລີຍມ້າງ ແມ່ລາວກໍເລີຍຍ້າຍມາຢູ່ພີ້. ໂດຍ ມາເຮັດຢູ່ໝ່ອງນີ້. ໂດຍ ມາເຫັນສະພາບໝ່ອງໃໝ່ແຮງໜັກກວ່າເກົ່າ ແຮງໜັກກວ່າເກົ່າ ຈົນບໍ່ຢາກຊິເວົ້າເລີຍ. ແບບມັນຕຳໃຈເຮົາແຮງຫັ້ນນະ ແບບວ່າຕຳໃຈ ແບບວ່າ ໂດຍ ຄືແບບວ່າ ໂດຍສະເພາະເຮົາໄປຢູ່ໃນເມືອງໃຫຍ່. ໂດຍ ເຮົາຢູ່ແບບວ່ານຳນາຍຈ້າງ ໂດຍ ເຮືອນເພິ່ນໃຫຍ່. ໂດຍ ຫ້ອງນອນສະອາດ. ໂດຍ ເວົ້າງ່າຍວ່ານ້ຳໃຊ້ສະບາຍ. ໂດຍ ແລ້ວເຮົາກັບມາແລ້ວມາຢູ່ສະພາບໜັກກວ່າເກົ່າ. ໂດຍ ກໍເລີຍແບບວ່າ ມັນສະທ້ອນວ່າ ຄືຄວາມລຳບາກຂອງເຮົາມັນໜັກ. ໂດຍ ເອົາ ມີແຕ່ວ່າທັງນີ້ທັງນັ້ນກະ ມື້ໃດອີ່ຫຼ້າຊິໄປໃໝ່ ກັບໄປບັດນີ້? ບໍ່ໄດ້ໄປ ຈັກຍັງບໍ່ຮູ້ ຍັງບໍ່ຮູ້ເນາະ. ໂດຍ ຄືອັນນີ້ເພິ່ນຢຸດໃຫ້ສົງການບໍ່ລອຍ ຫຼືວ່າແນວໃດລະ? ກໍວ່າຢຸດ ຢຸດຫັ້ນແຫຼະ ເຮົາຊິເມືອ ເຮົາວ່າເຮົາຄິດຮອດລູກເຮົາ ກໍເລີຍ ຂໍ ຂໍເພິ່ນ. ໂດຍ ຂໍ ວ່າ ເພິ່ນ ເຈົ້າກັບເຈົ້ານາຍນີ້ ເຈົ້າເອີ້ນເອື້ອຍ ຫຼືເອີ້ນ ເອື້ອຍ? ອໍ ເອື້ອຍເອີຍ ເຮົາຂໍເມືອຢ້ຽມລູກກ່ອນເດີ. ໂດຍ ໂອ້ ແຕ່ວ່ານ້ອງນະຂໍແບບເມືອອອກເລີຍ. ອໍ ຂໍອອກມາເລີຍ. ໂດຍ ອອກມາເລີຍ. ເວົ້າງ່າຍວ່າເຮົາບໍ່ໄດ້ຢູ່ຕໍ່ແລ້ວ. ໂດຍ ເອົາ ສົມມຸດວ່າອີ່ຫຼ້າບໍ່ໄປເຮັດວຽກຈັ່ງຊີ້ ລຸງຂໍອະນຸຍາດຖາມເດີ ໂຕຊິເອົາເງິນໃສລ້ຽງລູກລ້ຽງເຕົ້າ ລ້ຽງແມ່? ກໍຢູ່ເຫິງ ກໍຫາໄປຈັ່ງຊີ້ແຫຼະ ກໍບໍ່ມີ ກໍຊິໄປໃໝ່. ຄັນວ່າມັນເບິດ ໂດຍ ເນາະ ມັນເບິດແລ້ວເຮົາກໍຊິໄປໃໝ່. ໂດຍ ໄປຫາຈົນມັນໄດ້ ໄປຫາຈົນວ່າມັນໄດ້ ພໍໄດ້ ໂດຍ ຊື້ໃຫ້ລູກໃຫ້ເຕົ້າກິນ. ໂດຍ ຕໍ່ໄປປີປາຍນີ້ ຂໍອະນຸຍາດຖາມໜ້ອຍໜຶ່ງເດີ. ໂດຍ ທາງເລື່ອງອະດີດສາມີເນາະ. ໂດຍ ແລະເພິ່ນກໍບໍ່ໄດ້ເຄີຍໂທມາຕິດຕໍ່ ບໍ່ໄດ້ຕິດຕໍ່ໂຕເລີຍ? ບໍ່ ບໍ່ຖາມໄຖ່ເລີຍວ່າລູກເຮົາເປັນແນວໃດ? ບໍ່ ບໍ່ໄດ້ຖາມເລີຍ. ຜົວໂຕນະ ເຮົາພໍຮູ້ແລ້ວວ່າ ທາງພີ່ນ້ອງໂຕບອກວ່າລາວເປັນຄົນບ້ານທ່າດ່ານ. ໂດຍ ເມືອງສະຫວັນນະເຂດ. ໂດຍ ເມືອງໄກສອນພົມວິຫານເນາະ. ໂດຍ ຄືໂຕກັບເພິ່ນນີ້ມາພໍ້ກັນຈັ່ງໃດລະ ແບບວ່າ ອ້າຍຂໍອະນຸຍາດຖາມ ແບບນັ້ນ ພໍ້ນັ້ນແບບໃນໂທລະສັບ. ພໍ້ໃນໂທລະສັບ. ໂດຍ. ລົມກັນໃນໂທລະສັບ. ໂດຍ. ຕອນນັ້ນອີ່ຫຼ້າອາຍຸຈັກປີ? 13 ປີ. ໂຕ 13? ຈະປາ ຂໍໂທດ 14 ປີ. ເອົາ 14 ປີ. ໂດຍ. ໂຕ 14 ປີເນາະ. ໂດຍ. ໂຕ 14 ປີ ແລະເພິ່ນເດ້ຊະລະ ເພິ່ນເດ້? 30 ປາຍ. 30 ປາຍ. ໂດຍ. ເວົ້າງ່າຍວ່າ ໂອ້ ຖ້າເປັນຄົນໄທນີ້ ໝາຍຄວາມວ່າພາກພະເຍົາ. ໂດຍ. ພາກພະເຍົາເຂົ້າໃຈບໍ່? ຄືຄົນຍັງບໍ່ຮອດ 18 ແຕ່ປີໄດ້ວ່າໄປເອົາຜົວແລ້ວ ຜິດກົດໝາຍເລີຍເຮີ້ຍຢູ່ໄທ ແຕ່ວ່າຢູ່ລາວນີ້ບໍ່ໄດ້ຜິດເນາະຫຼະເນາະ. ໂດຍ. ເພິ່ນມາແຕ່ງມາຂໍບໍ່ຫຼະ ຫຼືວ່າ ຢ່າເວົ້າ ຂໍໂທດນຳ. ມາແຕ່ງມາຂໍ. ມາແຕ່ງມາຂໍຈຸບເຈືອຢູ່. ໂດຍ. ແຕ່ວ່າໄປຢູ່ແຫຼະ ມັນຢູ່ນຳກັນບໍ່ໄດ້ ສາເຫດຫຼັກໆຄືອີ່ຫຍັງນ້ອງຫຼ້າ? ສາເຫດຫຼັກໆເດີ ຢູ່ກັບຜົວ. ໂດຍ. ລາວມັກໄປກິນ. ໂດຍ. ກິນ ໄປກິນແລ້ວກໍໄປຫຼິ້ນ. ໂດຍໆ. ໄປແບບກາງຄ່ຳກາງຄືນຫັ້ນນະ. ໄປບໍ່ໄດ້ຢູ່ນຳເຮົາ? ບໍ່ ບໍ່ໄດ້ຢູ່ນຳເຮົາ. ແລະປ່ອຍເຮົາຢູ່ກັບລູກ? ຢູ່ກັບລູກ ຄັນເຮົາບອກລາວ ລາວກໍວ່າ ເຈົ້າເວົ້າເຮັດຫຍັງມາເຍາະມາແຍະ ລຳຄານ ລາວເວົ້າຫັ້ນ. ໂດຍໆ ລາວເວົ້າຈັ່ງຊີ້ໃສ່ເຮົາ. ໂດຍ. ເຮົາກໍເລີຍແບບອົດ ແຕ່ກີ້ກໍຢາກອົດຢູ່ ແຕ່ວ່າມັນບໍ່ໄດ້ ມັນອົດບໍ່ໄດ້ ຂ້ອຍຢູ່ຄົນດຽວ. ໂດຍ ເວົ້າຂໍໂທດນຳເນາະ ອົດມື້ນີ້ ບັດມື້ອື່ນກໍຍັງອົດອີກຢູ່. ໂດຍ. ບໍ່ແມ່ນວ່າອົດມື້ໜຶ່ງມື້ດຽວແລ້ວເພິ່ນເຊົາເນາະ. ໂດຍ. ອົດມາປີສອງປີນີ້ກໍຍັງເປັນຄືເກົ່າ. ຍັງເປັນຄືເກົ່າ. ແລະອົດບໍ່ໄດ້. ອົດບໍ່ໄດ້. ກໍເລີຍຂໍແຍກທາງ. ໂດຍ. ແລ້ວເພິ່ນກໍບໍ່ໄດ້ຫ້າມເຮົາບໍ່ຕອນນັ້ນ ແບບວ່າ ເຈົ້າໄປເຮັດຫຍັງລູກເຕົ້າ? ບໍ່ໄດ້ຫ້າມ ຜິດກັນ. ໂດຍ. ຜິດກັນແຕ່ກາງຄືນ. ໂດຍໆ. ຂ້ອຍກໍໄຫ້ກັບລູກຂ້ອຍ. ໂດຍ. ຕື່ນມາຍາມເຊົ້າຂ້ອຍກໍຮຸບລູກຂ້ອຍເມືອເລີຍ. ແລ້ວເພິ່ນກໍບໍ່ຕາມ? ເພິ່ນກໍບໍ່ໄດ້ໂວຍວາຍອີ່ຫຍັງ. ເພິ່ນ 30 ປາຍ ຍັງຊິ ເພິ່ນ 30 ປາຍ ເພິ່ນຄວາມຄິດຄວາມອ່ານເພິ່ນບໍ່ໄດ້ແບບ ລາວເຄີຍເປັນພໍ່ຮ້າງ ລາວເຄີຍມີເມຍ. ໂດຍໆ. ລາວແບບບໍ່ໄດ້ສົນໃຈກັບຂ້ອຍເລີຍ. ໂດຍ ໆ. ເມືອຍາມໃດກໍເມືອ. ຂ້ອຍກໍເລີຍຕັດສິນໃຈ. ແມ່ກໍ ໂອ້ຍ ລູກສາວໄຫ້ນ້ຳຕາພັງຍາວໆ ແມ່ກໍຫົວ ພີ່ນ້ອງເອີຍ ລາວກໍຈັ່ງຊີ້ແຫຼະ ຄືແບບວ່າ ຄືນ້ອງເພິ່ນຢາກໃຫ້ເຂົ້າໃຈຫັ້ນແຫຼະ ບາງເທື່ອມາມື້ນີ້ນີ້ອາລົມດີນີ້ຫົວ. ໂດຍ. ມາມື້ໜ້າລາວອາລົມຮ້າຍ ລາວຊິໄລ່ໜີກໍບໍ່ແນ່ເດ້ ພີ່ນ້ອງເອີຍ ນີ້ນະ. ໂດຍ ແມ່ນ. ເອົາ ອີ່ຫຼີເນາະຫຼະເນາະ ຕ້ອງເຂົ້າໃຈແບບວ່ານີ້ນີ້ ຄືແມ່ລາວນີ້ ບາງເທື່ອນີ້ ເວລາລາວອາລົມຮ້າຍນີ້ ຄືທີມງານເຂົ້າມາຊີ້ ບາງເທື່ອລາວອາລົມເສຍ ລາວອາດຊິຮ້າຍກໍມີ ພີ່ນ້ອງເອີຍ. ໂດຍ. ເພາະສະນັ້ນເຮົາກໍຕ້ອງເຂົ້າໃຈວ່າ ໂດຍໆ ສະຕິສະຕາງເຮົາ. ໂດຍ. ຄືເຮົາບອກພີ່ບອກນ້ອງ ບອກ FC ໄວ້ເລີຍ ບອກນີ້ວ່າ ຄືວ່າ ໂດຍ ແມ່ລາວເປັນຄົນແບບນີ້. ໂດຍ. ເພາະສະນັ້ນຢ່າໄປຖືສາລາວ. ແມ່ເປັນຄົນແບບນີ້ ຢ່າຖືສາເດີ. ໂດຍ. ເພາະວ່າຄືແບບວ່າ ຫຼັກໆຄືເຮົາຢາກໃຫ້ນ້ອງເພິ່ນ ແລ້ວກະອີ່ຫຼ້ານ້ອຍມີຊີວິດທີ່ດີຂຶ້ນ ພີ່ນ້ອງເອີຍ. ລຸງກໍຢາກພະຍາຍາມບອກວ່າ ນ້ອງມາເດີ ເພາະວ່າທາງນ້ອງນ້ອຍນະເວົ້າບໍ່ເປັນ. ນ້ອງເພິ່ນກໍວ່າ ເຮົາກໍເຮັດວຽກເຮັດງານຢູ່ ເຮົາກໍ ຄັນເຮົາເມືອແລ້ວ ເຮົາບໍ່ຢ້ານລູກບໍ່ມີກິນ ວ່າຊັ້ນວ່າ. ໂດຍ. ພີ່ນ້ອງເອີຍ ມີແຕ່ວັນສຸກແລ້ວເຮົາຊິເມືອເດີອ້າຍເດີ ເພິ່ນວ່າ. ເພິ່ນກໍບອກກັບລຸງຢູ່ ພີ່ນ້ອງ ມື້ນັ້ນນະ. ໂດຍ. ແລ້ວມື້ນີ້ກໍລຸງກໍເຂົ້າມາ ແລ້ວກໍພໍ້ນ້ອງກັບເພິ່ນພໍດີ ແຕ່ວ່າຢ້ານບໍ່ໄດ້ໄປແລ້ວເນາະ ລອຍເນາະ ບັດນີ້ເນາະ. ໂດຍ. ກໍຊິຫາໜໍ່ໄມ້ໜໍ່ມັນຂາຍ. ໂດຍ. ຄື ຫາກັບຈັກແນວໃດແຫຼະ ຈັກຊິໄດ້ບໍ່ໄດ້. ໂດຍ. ໄດ້ຂາຍກໍໄດ້ເນາະ. ໂດຍ. ບໍ່ໄດ້ຂາຍກໍອົດ. ອົດ. ເອົາ ພີ່ນ້ອງເອີຍ ບໍ່ມີນຳມ່ວນນະ. ໂດຍໆ. ລົດຈັກອີ່ຫຍັງຊີ້ລະ ບໍ່ໄດ້ມີບໍ່ນາງ? ບໍ່ໄດ້ມີເລີຍ. ລົດຈັກກໍບໍ່ມີ. ໂດຍ. ຄືໄຟຟົງໄຟຟ້ານີ້ບໍ່ໄດ້ມີເນາະ. ບ້ານນີ້ບໍ່ໄດ້ມີໄຟຟ້າບໍ່ລະ? ບໍ່ມີ. ບໍ່ມີ ກໍເວົ້າງ່າຍກໍໄດ້ໂຊລາເຊວຈັກສີ່ຫ້າດອກ ກໍຍັງໄຄ ພີ່ນ້ອງ ແບບວ່າຢູ່ກັນສາມຄົນ ພໍ່ແມ່ລູກ. ໂດຍ. ແລ້ວກໍແມ່ເຖົ້າເພິ່ນ ແມ່ເຖົ້ານ້ອງນ້ອຍນີ້ແຫຼະ ສາມຄົນ. ໂດຍ. ມີແຕ່ແມ່ຍິງລ້ວນໆເລີຍ. ຝາເຮືອນຝາຊານກໍປິດບໍ່ໄດ້ດີເດ້ ພີ່ນ້ອງເອີຍນະ. ກິນເຫຼົ້າເມົາສຸລາມາ ເມົາຢາມາຖີບເຂົ້າໄປນີ້ກໍ ໂອ້ຍ ພີ່ນ້ອງເອີຍ. ຄັນເພິ່ນແບບວ່າມາດີກໍໄຄແລ້ວ ມາປຸ້ນມາຈີ້ນີ້ ໂອ້ຍ ຂະມັງແນ່ເນາະນາງເນາະ. ຢ້ານບໍ່? ບໍ່ມີຫຍັງດອກ. ໂອ້ ມັນຄົນເຮົາມັນບ້າມາແລ້ວ ມັນບໍ່ໄດ້ສົນເດ້ວ່າເຮົາມີບໍ່ມີ ມັນຍ່ອງເຮົາໂລດໄດ໋ເຮີ້ຍ. ອັນນີ້ກະນີ້ແຫຼະພີ່ນ້ອງເນາະ ພິຈາລະນາເບິ່ງອີກເທື່ອໜຶ່ງ. ມີແຕ່ວ່າລຸງກະຈັກຊິວ່າແນວໃດຫຼ້າເອີຍ. ລຸງກະ ນ້ອຍເອີຍ ກິນບໍ່ຂະໜົມລູກຫຼ້າ? ກິນບໍ່ຂະໜົມ? ກິນບໍ່? ກິນກະເວົ້ານຳກັນດີກວ່າເຮີ້ຍເນາະ. ລູກຫຼານກະມາແຕ່ເກົ່ານະ. ໂອ້ຍ ພີ່ນ້ອງເອີຍ ເວົ້າ 10 ຄຳ ບໍ່ເວົ້ານຳກັນຈັກຄຳ. ບໍ່ເວົ້າ ບໍ່ກ້າເວົ້າ. ເອົາ ມີແຕ່ວ່າພໍ່ລຸງໄວ້ໃຫ້ອີ່ຫຼ້າຊື້ຂະໜົມເດີລູກເດີ. ໂດຍ. ເອົາ ເຮັດແນວໃດເອົາ? ເຮັດແນວໃດເອົາ? ໂດຍ ຂອບໃຈ. ໂດຍ ຂອບໃຈ FC ເດີ ມາຊ່ວຍ ຂອບໃຈຫຼາຍໆ ສຸຂະພາບແຂງແຮງເດີ ບໍ່ໃຫ້ເຈັບບໍ່ໃຫ້ເປັນເດີ ໃຫ້ເຮັງໆເດີ. ໂດຍ ເອົາ ໂດຍ ມີແຕ່ວ່າຫຼັກໆກະມີແຕ່ວ່າອ້າຍວ່າຢາກໃຫ້ໂຕເນາະ ໂດຍ ສູ້ຕໍ່ໄປແຫຼະນາງເອີຍ. ມີແຕ່ວ່າເຮົາກະຊິພະຍາຍາມເຂົ້າມາຖ່າຍໃຫ້ພີ່ໃຫ້ນ້ອງເພິ່ນເບິ່ງ ໃຫ້ຜູ້ໃຫຍ່ໃຈດີເພິ່ນພິຈາລະນາຊ່ອຍກັນວ່າ ການເປັນຢູ່ຂອງໂຕນີ້ເຮົາກະສືບມາຄັກແລ້ວເດ້ພີ່ນ້ອງເອີຍ. ລຸງສືບມາຄັກຮຽບຮ້ອຍ ພວກລຸງເຂົ້າມາວົນສາມລອບພຸ້ນ ແລ້ວລຸງຖາມ ເພິ່ນແນະນຳລຸງໄປພຸ້ນ ບ້ານຫຼັງໜຶ່ງຢູ່ພຸ້ນ ວ່າຊັ້ນວ່າ. ໂດຍ ແຕ່ວ່າລຸງເຂົ້າໄປເບິ່ງແລ້ວ ອັນນັ້ນນະ ເຂດນັ້ນນະ ຄືບ່າວໃຈເພິ່ນຊ່ອຍແລ້ວ ແລະລຸງສັງເກດເບິ່ງວ່າເພິ່ນບໍ່ແມ່ນເວົ້າຈັ່ງຊັ້ນຊີ້ເດ້ພີ່ນ້ອງເອີຍ ລຸງສຳຜັດໄດ້ວ່າເພິ່ນບໍ່ແມ່ນຄົນດຸໝັ່ນຂະຫຍັນປານໃດ ແລະລຸງຄິດວ່າບໍ່ເປັນຕາຊ່ວຍເຫຼືອ ແລະລຸງກໍເລີຍກັບມາພີ້ແຫຼະ. ລຸງຈອດຢູ່ຂ້າງຄອງຫັ້ນພີ່ນ້ອງ ຈອດຂ້າງຄອງແຫຼະ ລຸງກໍເລີຍຫຼຽວເຫັນຫຼັງນີ້. ໂດຍ ກໍເລີຍໄປຖາມບ່າວ ລາວນອນຢູ່ນີ້ ກໍເລີຍຖາມວ່າ ເຮືອນຄົນບໍ່ນ້ອງ? ລາວວ່າ ໂອ້ຍ ເຮືອນຄົນ. ໂດຍ ລາວກໍຄຸຍກັບລຸງວ່າ ເອີ ຄັນເຈົ້າບໍ່ເຊື່ອ ໄດ້ຖາມເບິ່ງເບິດບ້ານນີ້ ທາງນ້ອງນີ້ໄປເຮັດວຽກຢູ່ສະຫວັນ ລາວວ່າ. ໂດຍ ແຕ່ວ່າທຸກຍາກອີ່ຫຼີ ລາວວ່າ ແຕ່ວ່າລຸງກໍເລີຍມາຖາມເດ້ ນຳອີ່ຫຼ້ານ້ອຍມາ ຕອນນັ້ນເພິ່ນເວົ້າບໍ່ເປັນ ແມ່ລາວກໍເວົ້າບໍ່ ຈັ່ງຄືເຮົາຮູ້ຫັ້ນແຫຼະ ຄືເຫັນນີ້ແຫຼະ. ໂດຍ ແມ່ເຮົາກໍໄດ້ ໂດຍ ຄືຮູ້ຄືເຫັນນັ້ນແຫຼະເນາະຫຼ້າເນາະ. ໂດຍ ໂດຍ ມີແຕ່ວ່າໃຫ້ຜູ້ໃຫຍ່ເພິ່ນພິຈາລະນາເບິ່ງພີ່ນ້ອງເອີຍ ອັນນີ້ກໍເຂດນີ້ລຳບາກສຸດແຫຼະພີ່ນ້ອງເອີຍ. ໂດຍ ມາຄຸຍຕົວຈິງ ນ້ຳຕາພັງຍາວໆ ພີ່ນ້ອງເອີຍເນາະ. ອາດຊິວ່າ ໂອ້ຍ ນ້ອງເພິ່ນຄືຂາວຄືນັ້ນແທ້ ບໍ່ຂາວຊິໄປໃສ ມາແຕ່ສະຫວັນເດີພີ່ນ້ອງເດີ ບໍ່ໄດ້ແມ່ນວ່າຢູ່ບ້ານນອກໄດ໋ນີ້ນະເນາະ ເນາະຫຼ້າເນາະ. ເອີ ໂດຍ ບໍ່ແມ່ນວ່ານ້ອງເພິ່ນທຸກຈົນແຕ່ງໂຕ ບໍ່ແມ່ນເດ້ພີ່ນ້ອງເອີຍ ຄົນມາແຕ່ໃນເມືອງກໍແບບນີ້ ຄົນຢູ່ບ້ານນອກແຕ່ໄປເຮັດວຽກຢູ່ໃນເມືອງ ເພື່ອຫາເງິນຫາທອງມາໃຫ້ທາງລູກທາງແມ່ກິນເນາະນາງເນາະ. ໂດຍ ພຸ້ນ ອີ່ແມ່ລາວກໍຖືຕິບເຂົ້າຍ່າງໄປຍ່າງມາຢູ່ ຈັກໜ່ອຍລາວຫຶນມານີ້ກໍພ້າລາວຈັບມານີ້ກໍແລ່ນໜີປົບໄປ ເປັນຫຍັງເດ້ພີ່ນ້ອງເອີຍ. ພຸ້ນ ເອົາ ໂອເຄເດີສະຫຼາເດີ ເອົາ ສະບາຍດີເດີນາງເດີ ເອົາ ທຸຈ້າລູກຫຼ້າ. ສະບາຍດີ ເອົາ ສະບາຍດີລູກ. ໂອ້ ສະບາຍດີ. ໂດຍ ເອົາໄມ້ມາໃຫ້ພໍ່ລຸງແດ່ນາງມາ ໄມ້ນຳຄໍໂຕ. ເອີ ເອົາ ສູ້ໆ. ເອົາເນາະພີ່ເນາະ ຈັ່ງໃດກໍຢາກໃຫ້ພີ່ໃຫ້ນ້ອງເພິ່ນພິຈາລະນາຊ່ອຍກັນເດີພີ່ນ້ອງເດີ. ນ້ອງເພິ່ນກໍສູ້ເພື່ອວ່າຢາກມີຢາກມີກິນຄືບ້ານຄືເມືອງເພິ່ນ ຂໍໃຫ້ຊີວິດໃຫ້ມັນດີຂຶ້ນວ່າຊັ້ນວ່າ ເຮົາກໍເຕັມທີ່ແລ້ວອ້າຍເອີຍວ່າຊັ້ນວ່າ ເນາະ ຊ່ອຍພິຈາລະນາເບິ່ງ ຜູ້ໃຫຍ່ກໍຢາກໃຫ້ເຫັນອົກເຫັນໃຈນ້ອງເພິ່ນເນາະພີ່ເນາະ. ເຂດນີ້ຖືວ່າລຳບາກສຸດແລ້ວພີ່ນ້ອງເອີຍ ແບບວ່າລຸງເຫັນແລ້ວ ລຸງກໍຖາມເບິ່ງຄັກແນ່ແລ້ວພີ່ນ້ອງເນາະ. ເອົາ ຄືດິນດອນຕອນຫຍ້ານ້ອງມີແລ້ວ ຍັງບໍ່ມີແຕ່ອຸປະກອນເຮັດເຮືອນເຮັດຊານ ຜູ້ໃດສົນໃຈຕິດຕໍ່ມາໄດ້ພີ່ນ້ອງເອີຍ ທາງທີມງານເຮົາເບິດສູ່ຄູ່ສູ່ຄົນເນາະ. ຈັ່ງໃດກໍຢາກໃຫ້ພິຈາລະນາຊ່ອຍກັນ ລຳບາກແຮງອີ່ຫຼີພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ລຸງກໍຂໍຂອບບຸນຂອບຄຸນ ຂອບມຸກຂອບໃຈພີ່ນ້ອງຫຼາຍໆ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະລານາໄມແຂງແຮງເດີພີ່ນ້ອງເດີ. ຈັ່ງໃດກໍຂໍໃຫ້ພີ່ໃຫ້ນ້ອງລ່ຳໆລວຍໆ ຢ່າເຈັບຢ່າຈົນ ປີໃໝ່ຊິຮອດນີ້ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານ ໄປໃສມາໃສ ເດີນທາງເມືອຫາພໍ່ຫາແມ່ກໍຕະຫຼອດປອດໄພ ສິ່ງສຳຄັນເນາະພີ່ນ້ອງເນາະ. ຜູ້ໃດບໍ່ໄດ້ກັບບ້ານກັບຊ່ອງ ໄປທຳງານຕ່າງບ້ານຕ່າງເມືອງ ກໍສົ່ງເງິນມາໃຫ້ພໍ່ໃຫ້ແມ່ເຮົາ ພໍໄດ້ຊື້ເຂົ້າຕົ້ມຂະໜົມອ້ອຍລູກອ້ອຍຫຼານເນາະພີ່ນ້ອງເນາະ. ຜູ້ໃດຢູ່ຕ່າງປະເທດກໍບໍ່ໄດ້ກັບມາ ກໍສົ່ງເງິນສົ່ງທອງມາ ໂທມາຢ້ຽມມາຢາມ ມາຖາມມາໄຖ່ອີ່ພໍ່ອີ່ແມ່ເຮົາ ພໍໃຫ້ເພິ່ນມີຄວາມສຸກ ພໍໃຫ້ເພິ່ນມີກຳລັງໃຈ ມີຊີວິດຕໍ່ໄປ ເພື່ອວ່າຢາກໃຫ້ລູກປະສົບຄວາມສຳເລັດ ຕ້ອງອອກຈາກບ້ານຈາກເມືອງເນາະພີ່ນ້ອງເນາະ. ຂໍຂອບຄຸນຂອບຄຸນຫຼາຍໆ ພີ່ນ້ອງ. ໄປແລ້ວພີ່ນ້ອງເນາະ ບາຍບາຍ ສະບາຍດີເດີ.